ສອງກອນລຳທີ່ປ່ອຍໄປໃນມື້ນີ້ ກໍຖືວ່າເປັນສິ່ງທີ່ຖືກອົກຖືກໃຈຂອງພໍ່ໆແມ່ໆ ບັນດາແຟນຄລັບ FC ຂອງນ້ອງທິດາລາວ ໂດຍສະເພາະກໍແມ່ນບ້ານສີວິໄລເນາະ ກໍຖືວ່າຍອດວິວກໍຖືວ່າເປັນສິ່ງທີ່ໜ້າພໍໃຈສຳລັບຍຸກນີ້ວ່າຊັ້ນສາ. ຂໍຕ້ອນຮັບພີ່ຮັບນ້ອງເຂົ້າສູ່ຊ່ອງພໍ່ສອນມາເລົ່າອີກເຊັ່ນເກົ່າເຊັ່ນເຄີຍ ທີ່ໄດ້ນຳເອົາເລື່ອງລາວຕ່າງໆກ່ຽວກັບບ້ານສີວິໄລ ມາຝາກມາຕ້ອນພໍ່ແມ່ພີ່ນ້ອງທຸກໆຄລິບເລີຍເນາະ. ສຳລັບຊ່ອງນີ້ເປັນຊ່ອງພິເສດ. ໃນມື້ນີ້ພີ່ນ້ອງ ນ້ອງທິດາລາວໄດ້ຂຶ້ນຮ້ານຂຶ້ນເວທີມາສູ່ພີ່ສູ່ນ້ອງເຮົາ ເປັນຮອບແລກຂອງປີເລີຍເດ້ພີ່ນ້ອງ. ກໍຖືວ່າເລີ່ມຕົ້ນເຂົ້າມາປີໃໝ່ເນາະ ກໍຖືວ່ານ້ອງທິດາລາວໄດ້ຍາວກ່ອນໝູ່ເລີຍ ທັງສອງກອນລຳເລີຍເນາະ ນັ້ນກໍຄືກອນລຳສົງຄາມກັບຄວາມຮັກເນາະ ແລ້ວກະອີກໜຶ່ງກອນລຳກໍຄືເຂົ້າໄມ້ມານ້ຳໄມ້ບານພີ່ນ້ອງ. ເປັນຈັງຫວະທີ່ທຳນອງລຳແບບຟັງແລ້ວມັນອິນເນີ ມັນຄືວ່າມັນດີນະພີ່ນ້ອງ. ກໍຖືວ່າບວກໃສ່ດົນຕີ ແລ້ວກະທັງສຽງຮ້ອງ ແລ້ວກະຫຼາຍໆຢ່າງອົງປະກອບເນາະ ທັງ MV ຫັ້ນໄດ້ມາຖ່າຍຢູ່ທີ່ສະຫວັນນະເຂດພີ້ໃດ໋ພີ່ນ້ອງນະ ຢູ່ທີ່ເມືອງນອງບໍພີ່ນ້ອງ ທີ່ເພິ່ນໄປເນາະ. ເຮົາຈະເຫັນພາບບັນຍາກາດນັ້ນກໍຄືຂົວທີ່ຍາວທີ່ສຸດໃນລາວເນາະ ເຊິ່ງສິ່ງທີ່ໜ້າອັດສະຈັນກວ່ານັ້ນກໍຄືສ້າງພາຍໃນມື້ດຽວສຳເລັດ. ໂອ້ ເປັນຕາງຶດຫງອຍອີ່ຫຼີສຳລັບຂົວແຫ່ງນັ້ນ. ແລ້ວກະທາງອາຈານພູ ສີວິໄລ ເພິ່ນກະຂ້ຽວໄປເກັບພາບໂຕນີ້ໄວ້ ເພາະວ່າເພິ່ນວ່າຫຼັງຈາກປີນີ້ແລ້ວ ຂົວດັ່ງກ່າວນັ້ນຈະບໍ່ມີແລ້ວພີ່ນ້ອງ ຖືວ່າເປັນເທື່ອສຸດທ້າຍແລ້ວທີ່ຈະໄດ້ໄປເຫັນວ່າຊັ້ນ. ເປັນຕາໜ້າເສຍດາຍ ເພາະວ່າບໍ່ອີ່ຫຼີອີ່ຫຼໍກໍບໍ່ເຫັນກັນງ່າຍໆເນາະພີ່ນ້ອງເນາະ ເຊິ່ງເປັນຂົວທີ່ຍາວທີ່ສຸດໃນລາວ ແຕ່ວ່າກໍຄືສ້າງເສັດ ຄືສ້າງແລ້ວພາຍໃນມື້ດຽວ. ເປັນຕາເຫຼືອເຊື່ອອີ່ຫຼີເນາະ ໂດຍສະເພາະທາງພີ່ນ້ອງຊາວສະຫວັນນະເຂດ ທາງເມືອງນອງຂອງພວກເຮົາເນາະ. ໃນການໄປຄັ້ງນັ້ນກໍຖືວ່າກ່ອນຊິໄປຮອດ ເພິ່ນກໍມີອຸປະສັກຢູ່ລະຫວ່າງທາງນັ້ນລະພີ່ນ້ອງ ກໍຄືຢາງລົດຮົ່ວໃນມື້ນັ້ນ. ແຕ່ວ່າກໍບໍ່ເປັນບັນຫາເນາະ ກໍຖືວ່າຜ່ານພົ້ນໄປດ້ວຍດີສຳລັບໃນມື້ນັ້ນ. ເລື່ອງລາວຂອງເພງສົງຄາມກັບຄວາມຮັກເນາະ ກະໄດ້ເວົ້າເຖິງວ່າມີຜູ້ບ່າວຜູ້ສາວຄູ່ໜຶ່ງເນາະ ເຊິ່ງມັກຮັກກັນຫັ້ນລະ ຢູ່ທີ່ທາງເມືອງໄທນີ້ລະພີ່ນ້ອງ. ເອົາ ຍົກຕົວຢ່າງຊະງ່າຍໆແນວນັ້ນ. ແຕ່ວ່າຫາກມີມື້ໜຶ່ງເນາະ ກໍຄືວ່າຜູ້ບ່າວຫັ້ນຈະມາໄດ້ອຳລາຜູ້ສາວ ຂໍໄປເຮັດງານກ່ອນເດີຫັ້ນນະ ໄປເຮັດງານຢູ່ທີ່ໃສເກາະ ປະເທດຊາອຸອາຣາເບຍ ປະມານນັ້ນນະເນາະ ທາງອ່າວເປີເຊຍພຸ້ນລະພີ່ນ້ອງ. ຫຼັງຈາກນັ້ນ ພັດຢູ່ໃນລະຫວ່າງກາງທີ່ພາວະເກີດສົງຄາມເນາະພີ່ນ້ອງເນາະ ແລ້ວກໍເລີຍເປັນທີ່ມາຂອງວ່າສົງຄາມກັບຄວາມຮັກ ເກີດສົງຄາມຂຶ້ນມາ. ແລ້ວບາດນີ້ທາງຜູ້ສາວກໍໄດ້ແຕ່ຄອງແຕ່ຄອຍຜູ້ບ່າວຫັ້ນແລ້ວ ເຊິ່ງຊິມາເນາະ ແຕ່ວ່າຊິຕິດຕໍ່ຫາກັນໄດ້ກໍບໍ່ແມ່ນທຳມະດາ ກໍຊິຕິດຕໍ່ກັນຍາກສົມຄວນຫັ້ນລະເນາະ. ໃນເນື້ອເພງເພິ່ນໄດ້ເລົ່າເຖິງໄປປະມານນັ້ນເນາະ. ແຕ່ວ່າຄັນກັບມາເນາະ ບັດນີ້ບັດຂາກັບມາບັດນີ້ເນາະ ນະ ກັບມາກະຢ່າເອົາຜູ້ສາວທາງນັ້ນມາເດີຫັ້ນນະ ປະມານນັ້ນ. ອັນ ສິ່ງທີ່ຜູ້ສາວທາງຝັ່ງໄທເປັນຫ່ວງວ່າຊັ້ນສາ ຢ້ານອ້າຍບ່າວຫັ້ນໄປເອົາຜູ້ສາວຕ່າງແດນມາ ເອົາເງິນມາລະພໍ ເພິ່ນວ່າ ຢ່າເອົາອັນແນວສິ່ງທີ່ມາເພີ່ມ ເພາະວ່າທາງນີ້ກໍມີໃຫ້ແລ້ວຫັ້ນນະເນາະ ປະມານນັ້ນ. ກໍເລີຍເກີດເປັນເພງນີ້ຂຶ້ນມາເນາະ ສົງຄາມກັບຄວາມຮັກເນາະ ພີ່ນ້ອງເນາະ. ແລ້ວກະເພງທີສອງເນາະ ນັ້ນກໍຄືເພງເຂົ້າໄມ້ມາໜ້າໄມ້ບານ. ເພງນີ້ນີ້ກະບໍ່ບອກກໍຮູ້ແລ້ວລະເນາະ ເພາະວ່າພໍ່ສອນອີກໄປໃສ່ແບັກກາວ ມີດອກໄມ້ຢູ່ນຳແດ່ ປະສົມປະສານກັນ ເພາະວ່າສັງເກດເຫັນດອກໄມ້ບໍ່ພີ່ນ້ອງ? ຖ້າເຄີຍສັງເກດເຫັນດອກໄມ້ບໍ່ພີ່ນ້ອງ? ຖ້າມັນ ອາດຈະຫ່ຽວເສົ້າລົງໄປ ແລ້ວມັນກໍບໍ່ມີບານ ມີເບີ ມີຫຍັງຂຶ້ນມານະ ປະມານນັ້ນ. ແລ້ວກໍເປັນທີ່ມາຂອງເພງເຂົ້າໄມ່ມາໜ້າໄມ່ບານເນາະ. ແລ້ວກໍເວົ້າເຖິງເລື່ອງກ່ຽວກັບຄວາມຮັກລະຫວ່າງຜູ້ບ່າວກັບຜູ້ສາວ. ມື້ໃດທີ່ບໍ່ໄດ້ເຫັນໜ້າຜູ້ບ່າວມາຫາແລ້ວ ກໍຖືວ່າເປັນສີເສົ້າໆ ເຫງົາໆ ຫງອຍໆ ໜ້ອຍໜຶ່ງ ອັນທາງດ້ານຜູ້ສາວຜູ້ນີ້ກໍໄດ້ ປະມານນັ້ນເນາະ. ເຊິ່ງເປັນຄວາມຮັກທີ່ສົມບູນແບບ ແລ້ວກະຖືວ່າຈົບງາມຫັ້ນລະພີ່ນ້ອງ. ແມ່ນແຕ່ຄັນວ່າເຫັນໜ້າເຂົາມາແລ້ວວ່າຊັ້ນ ໂອ້ຍ ແມ່ນແຕ່ເຂົາຊິມາ ກະຊິວ່າຈັ່ງໃດ ກະຍອມຮັບວ່າເປັນ ຜູ້ສາວຫັ້ນບອກວ່າ ເພິ່ນກະຍອມຮັບວ່າເປັນຄົນເຈົ້າຊູ້ວ່າຊັ້ນ ເພິ່ນວ່າຫັ້ນ. ແຕ່ວ່າກະເຮັດຈັ່ງໃດໄດ້ເນາະ ມັກເຂົາອະ ປະມານນັ້ນເນາະ. ສຳລັບສອງກອນລຳນີ້ກະຄືວ່າ ເປັນປາຍປາກກາຂອງພໍ່ດາວບັນດອນເນາະ ເຊິ່ງເປັນປະລົມມະຄູຂອງພາກອີສານ ເຊິ່ງແຕ່ງກອນລຳ ແລະກະບົດເພງຫຼາຍໆບົດເພງ ລວມທັງຂອງເພິ່ນເອງນຳຫັ້ນລະເນາະ ເຊິ່ງດັງໃນແຕ່ອະດີດຈົນເຖິງປັດຈຸບັນນີ້ເນາະ. ເຊິ່ງບໍ່ເວົ້າເຖິງບໍ່ໄດ້ເນາະ ກໍຄືເພງດັງຮິດໆຕອນນີ້ນີ້ກໍຄືເພງສົມນ້ຳໜ້າຕົວເອງບໍພີ່ນ້ອງ ທີ່ຍາແມ່ຈິນຕະລາ ພູມລາດ ຕົ້ນສະບັບເນາະ ທີ່ເພິ່ນ ແຕ່ວ່າດາວຕິກຕັອກ ຫຼືວ່າຢູທູບເບີ ຄຣີເອເຕີຕ່າງໆ ເອົາມາຫຼິ້ນກັນ ຖືວ່າເປັນເພງເປັນກະແສອີກມາຮອບໜຶ່ງ ສຳລັບເພງສົມນ້ຳໜ້າຕົວເອງເນາະພີ່ນ້ອງເນາະ. ຖ້າຊິເວົ້າເຖິງພໍ່ດາວບັນດອນນີ້ ຖືວ່າເປັນປະລົມມະຄູທີ່ມີຄວາມຄິດສ້າງສັນ ແລະກະຖືວ່າເປັນຍອດຂຸນພົນຂອງເພງພາກອີສານເລີຍກໍວ່າໄດ້ລະພີ່ນ້ອງເນາະ. ແລ້ວກໍມາລຽບລຽງໃໝ່ໃນດົນຕີທີ່ມ່ວນອອນຊອນ ມີທັງສຽງພິນ ສຽງຊໍ ສຽງແຄນ ປະສົມປະສານເຂົ້າມານຳໃນດົນຕີຍຸກໃໝ່ເນາະ ເປັນຈັງຫວະໂຈະໆເນາະ. ນັ້ນກໍຄືດົນຕີລຽບຮຽງໃໝ່ຂອງອາຈານໂນ່ ຊານົນ ສິນນະລາດ ເຊິ່ງເພິ່ນໄດ້ເຮັດບົດເພງໃຫ້ກັບນ້ອງທິດາລາວມາແລ້ວ ຫຼາຍໆບົດເພງເລີຍເນາະ ບໍ່ວ່າຈະເປັນທັງເພງຮອບຝັນຂ້າມໂຂງເນາະ ແລ້ວກະຈາກໃຈຄົນລາວ ເພງທີ່ໂດ່ງດັງໃນຕອນນີ້ເນາະ ແລ້ວກະມີອີກຫຼາຍໆບົດເພງຂອງບ້ານສີວິໄລເນາະ ລວມໄປເຖິງຂອງແມ່ຈຽບນຳນັ້ນແຫຼະພີ່ນ້ອງເນາະ. ກະມີຫຼາຍໆບົດເພງທີ່ເພິ່ນເຮັດອອກມາ. ນັ້ນກະເປັນເລື່ອງລາວຂອງເພງ ສອງບົດເພງທີ່ພໍ່ສອນເວົ້າເຖິງເນາະ ນັ້ນກໍຄືເພງສົງຄາມກັບຄວາມຮັກ ແລະກະເຂົ້າໄມ່ມາໜ້າໄມ່ບານ. ເຂົ້າໄປຟັງໄດ້ແລ້ວພີ່ນ້ອງ ທາງຊ່ອງ ເຂົ້າໄປຟັງໄດ້ແລ້ວພີ່ນ້ອງ ຕອນນີ້ທາງຊ່ອງຂອງພູສີວິໄລເນາະ ປ່ອຍອອກມາບໍ່ພໍເທົ່າໃດຊົ່ວໂມງ. ສຳລັບເພງເຂົ້າໄມ່ມາໜ້າໄມ່ບານນີ້ ປ່ອຍອອກມາປະມານ 11 ຊົ່ວໂມງ ຍອດວິວຕົກໄປທີ່ 11,000 ກວ່າວິວລະຕອນນີ້ນີ້. ສຳລັບເພງສົງຄາມກັບຄວາມຮັກນີ້ ໄຫຼໄປທີ່ 13,000 ກວ່າວິວຕອນນີ້ ພາຍໃນ 12 ຊົ່ວໂມງ ເພາະວ່າສອງບົດເພງນີ້ປ່ອຍອອກມາໄລ່ເລ່ຍກັນເນາະ. ນັ້ນກໍຄືສົງຄາມກັບຄວາມຮັກ ປ່ອຍອອກມາເວລາ 9 ໂມງ 9 ນາທີ ແລ້ວກະເພງເຂົ້າໄມ່ມາໜ້າໄມ່ບານ ປ່ອຍອອກມາ 9 ໂມງກັບ 39 ນາທີ ເພາະວ່າພໍ່ສອນເປັນຄົນອັບເດດເອງເນາະ. ສຳລັບຄລິບນີ້ ພໍ່ສອນເອງກະຊິຂໍລາໄປກ່ອນເດີ ພົບພໍ້ກັນໃໝ່ໃນຄລິບໜ້າເນາະ. ພໍ່ສອນຊິມາເວົ້າມາເລົ່າເລື່ອງລາວ ພໍ່ສອນຊິມາເວົ້າມາວ່າເລື່ອງລາວກ່ຽວກັບບ້ານສີວິໄລ ກ່ຽວກັບເລື່ອງໃດສູ່ພີ່ນ້ອງເຮົາຟັງ ກໍຢ່າລືມຕິດຕາມຮັບຟັງນຳກັນ. ສຳລັບຄລິບນີ້ ພໍ່ສອນເອງກະຊິຂໍລາໄປກ່ອນ ພົບພໍ້ກັນໃໝ່ໃນຄລິບໜ້າ. ສະບາຍດີ.